ມື້ນີ້ບໍ່ໄດ້ໄປໂຮງຮຽນບໍ່ລະ? ບໍ່ໄດ້ໄປ. ພັກຮຽນບໍ່? ບໍ່ໄດ້ໄປໂຮງຮຽນເນາະ ເພິ່ນວ່າເນາະ. ໂອ້ ໂຮງຮຽນພັກມື້ນີ້ ບໍ່ໄດ້ໄປໃສ ຕຳເຂົ້າຊ່ອຍພໍ່ແມ່ທ່ານຜູ້ຊົມ. ເອື້ອຍນ້ອງກັນບໍ່ເຈົ້າ? ບໍ່ແມ່ນບໍ່? ບໍ່ແມ່ນບໍ່? ບໍ່ແມ່ນເອື້ອຍນ້ອງບໍ່? ບໍ່ແມ່ນ. ບໍ່ແມ່ນ ຄົນລະເຮືອນ. ບໍ່ແມ່ນອ້າຍນ້ອງເນາະ ຄົນລະເຮືອນ. ໃຄແດ່ ແຕ່ບ້ານນີ້ມີໂຮງຮຽນທ່ານຜູ້ຊົມ ຖືວ່າລູກຫຼານເຮົາໄດ້ຮັບການສຶກສາ ກໍຄືລົມກັນງ່າຍເນາະ ສົນທະນາກັນງ່າຍທ່ານຜູ້ຊົມ. ນີ້ບັນຍາກາດການຕຳເຂົ້າຍາມທ່ຽງຂອງຫຼານນ້ອຍເຜົ່າກະຕູນ. ອັນນີ້ບ້ານອຸ່ງ ເມືອງກະລຶມ ແຂວງເຊກອງທ່ານຜູ້ຊົມ. ກຳລັງຕຳເຂົ້າເນາະ ຍາມທ່ຽງ. ສະບາຍດີ ສະບາຍດີ. ເຮືອນເຈົ້າຫຼັງນີ້ບໍ່ລະ? ຫຼັງນີ້ບໍ່ເຮືອນເຈົ້າ? ໂດຍ. ໂອ້ ອັນນີ້ເຮືອນເພິ່ນເອງທ່ານຜູ້ຊົມ. ຖືວ່າກໍມີຫຼາຍໆຫຼັງຄາເຮືອນທີ່ວ່າມາຕຳນຳເພິ່ນ ແບບວ່າເຈົ້າຂອງເຮືອນເພິ່ນຕຳແລ້ວ ເພິ່ນກໍມາຢືມຄົກກັນຕຳນະ ເພາະວ່າໃສ່ຄົກຢຽບນີ້ມັນງ່າຍເນາະ ບໍ່ເມື່ອຍ. ຕຳທຸກມື້ເນາະ ຕຳທຸກມື້ບໍ່ລະ? ຕຳທຸກມື້ເລີຍ. ໂອ້ ຕອນແລງກໍຕຳບໍ່? ຕອນແລງກໍຕຳບໍ່? ຕອນແລງກໍຕຳ ຕອນເຊົ້າກໍຕຳ. ໂອ້ ຕອນແລງກໍຕຳ. 4-5 ໂມງແລງກໍຕຳບໍ່ພໍ່? ໂອ້ ຕຳຕະຫຼອດເລີຍເນາະ. ມື້ໜຶ່ງຕຳສາມເທື່ອ. ຕຳສາມເທື່ອເລີຍເນາະ. ມື້ໜຶ່ງຕຳສາມເທື່ອ. ນີ້ ອັນນີ້ຫຼານນ້ອຍເພິ່ນກໍຊິຈົກເອົາເຂົ້າໃນຄົກນີ້ໄປຟັດເນາະ. ໄປເບິ່ງເພິ່ນຟັດ ຕາມໄປເລີຍເນາະ. ຫຼານນ້ອຍເພິ່ນຟັດເຂົ້າຍາມທ່ຽງເນາະ. ບໍ່ແມ່ນເພິ່ນຫາກັນມາແຕ່ກົ້ນມັນບໍ່ຈັກນີ້ເນາະ ມາຟັດເຂົ້າຕໍ່ອີກເນາະ ຍາມທ່ຽງໆ. ເກັ່ງເນາະ ເດັກນ້ອຍໃນຊົນນະບົດລາວນີ້ ໂຕນ້ອຍໆກໍຕຳເຂົ້າເກັ່ງທ່ານຜູ້ຊົມ. ແລ້ວບັດນີ້ເອົາໄປຕຳອີກບັດນີ້ເນາະ. ນ້ອງເຂົາຊິເອົາໄປຕຳອີກໄດ໋ນີ້ທ່ານຜູ້ຊົມ.